ໂອ້ ລູກໃຜວະ? ອອກມາແຕ່ໃສ? ອອກມາຍິງໄກ່ເລີຍນີ້ນະ. ໂອ້ ໄກ່ຢູ່ປ່າ. ໂອ້ ສຽງໄດ້ກິນໄກ່. ຫິວເຂົ້າແຮງ ຮູ້ຈັກແນວຊິເຮັດກິນ. ນີ້ເຮົາມີເຟືອງ. ເຮັດແນວໃດ? ເຮັດເຟືອງອົບໄກ່ແລ້ວ. ໂຕຊິເຮັດແນວໃດ? ເຮົາກໍບໍ່ເປັນແລ້ວ ຫາລອງເບິ່ງ. ເອົາໄປຊະ ໄປ ໄປ ໄປ. ສະບາຍດີ. ມື້ນີ້ພົບກັບພວກເຮົາ ພາແດກ Channel. ມື້ນີ້ເຮົາຊິມາເຮັດເຟືອງອົບໄກ່ເນາະ. ເຊິ່ງຂັ້ນຕອນແນວໃດ ໄປເບິ່ງ. ໜຶ່ງ ຕ້ອງມີໄກ່. ສອງ ຕ້ອງມີເຟືອງ ແລະ ສາມ ຕ້ອງມີກະປິດ. ໜຶ່ງ ຫົວສີໄຄ. ສອງ ກະທຽມ ຕຳໃຫ້ລະອຽດ. ຫຼັງຈາກຕຳຫົວສີໄຄ ແລະ ຜັກທຽມລະອຽດ, ຂັ້ນຕອນຕໍ່ໄປ ນ້ຳຕານ, ນ້ຳມັນພືດ, ນ້ຳມັນຫອຍ, ແລະ ລົດດີ. ຕຳເຂົ້າກັນໃຫ້ລະອຽດ. ປິດ. ຫຼັງຈາກເຮົາຕຳເຄື່ອງໝັກໃຫ້ລະອຽດ ເຮົາກໍເລີ່ມໝັກ. ສອງ ນຳເອົາໄກ່ຊຸບໃສ່ກວດເບຍ ຊຸບໃສ່ກວດ. ໃສ່ຂີ້ຕົມ ອັດຕີນມັນໃຫ້ລະອຽດ ເພື່ອປ້ອງກັນການຜິວ. ຫຼັງຈາກນັ້ນ ນຳເຄື່ອງປົກກະປິດ. ຫຼັງຈາກນັ້ນ ທຳການເຜົາໄກ່. ເອົາເຟືອງມາ ໃສ່ຟືນນະ ຫຼຸດເວລາລົງ. ໂອເຄເນາະ ເຮົາມາເບິ່ງຜົນງານ ລົດຊາດຈະເປັນຈັ່ງໃດ ຊີມ ມາ. ໂອ້ຍ ໂອ້ ນ້ຳມັນ ເປື່ອຍຄັກອີ່ຫຼີ. ເຫຼືອງຄັກປານຫຍັງ ພີ່ນ້ອງ. ເບິ່ງເດີ ເບິ່ງເດີ ເບິ່ງເດີ. ເອົາເດີ ໝູ່ເພື່ອນເດີ ມາກິນນຳກັນເດີ. ໂອ້ ໃສ່ເລີຍ. ມານັ່ງໜ້າກ້ອງ ກະດູກມັນໄປຫາໝາ. ຜັກກັບຫຼາຍເລີຍ. ເອົາ ໂອ້ ພິກວະເນີ້ຍ ອໍ ເປັນໄງເລີຍ ເປັນໄງແທ້. ມາເດີ ມາເດີ ພີ່ນ້ອງເດີ. ເປີດຄັ້ງນີ້ເນາະ ສະຫາຍ ໄກ່ປ່າໂຕ ໜ້ອຍເລີຍ. ຂ້າງໆ ຊິໄໝ້ໜ້ອຍໜຶ່ງ. ສຸກຄັກອີ່ຫຼີ ໝູ່ເພື່ອນເອີຍ. ຫາກວ່າຄົນໃດຢາກເຮັດກິນເນາະ ສາມາດນຳສູດຂອງເຮົາໄປເຮັດນຳໄດ້ເນາະ. ຫຼັງຈາກເບິ່ງຄລິບຈົບເນາະ ບໍ່ໃຫ້ກືນນ້ຳລາຍເສີຍ ໃຊ້ນິ້ວມືໃຫ້ເປັນປະໂຫຍດເນາະ. ຝາກກົດໄລ ກົດແຊ ກົດຊັບສະໄຄຣບເປັນປະໂຫຍດເນາະ. ຢ່າລືມກົດກະດິ່ງນຳເດີ. ຊ່ອງພາແດກ ແຊນແນວ. ບາຍບາຍ.